ສະຫວັດດີເດີພໍ່ແມ່ພີ່ນ້ອງ, ມື້ນີ້ບ່າວພອນນີ້ພາມາເບິ່ງເນາະທຸກຄົນເນາະ. ອັນນີ້ຈັກຕູ້ຫຍັງນີ້ເບາະທຸກຄົນ? ຮະ? ຕູ້ນີ້ເຮົາສາມາດຢອດຫຼຽນແລ້ວກະກົດກິນໄດ້ເບາະທຸກຄົນ? ແຕ່ວ່າເບິ່ງນີ້ຄືບໍ່ແມ່ນຂະໜົມ ຄືແບບເປັນນ້ຳບອກນ້ຳຫວານທຸກຄົນເດ້. ແຕ່ບ່າວພອນກໍກົດບໍ່ເປັນດອກ ບໍ່ເຄີຍກົດເນາະ. ດຽວຕູ້ເພິ່ນຊິພັງ ດຽວຊິຫາວ່າໄປຈິ້ມຫັ້ນຈິ້ມນີ້ຜິດອີກ ງານເຂົ້າຂ້ອຍອີກ. ເບິ່ງແດ່ນີ້ ປ້າ ຢູ່ໄທນີ້ ຕູ້ໂອນເງິນໂອນຫຍັງນີ້ຊິມີທຸກໝ່ອງເນາະທຸກຄົນເນາະ. ເພິ່ນໃຫ້ປະຊາຊົນໃຊ້ສະດວກສະບາຍຂະໜາດເນາະ ປະເທດໄທນີ້ເນາະ. ສ່ວນອັນນີ້ກໍຄືຕູ້ຫຍັງອັນນີ້ກະ ຄືຕູ້ຫຼາຍອັນແທ້ນີ້. ຕູ້ກະປອກກະແປັກ ມີໄຟມອບໆແມບໆກໍມີເນາະ ຢູ່ໄທນີ້ເນາະ. ມີໃຫ້ທຸກສິ່ງທຸກຢ່າງເນາະທຸກຄົນເນາະ. ບ່າວພອນຈົນຊິບໍ່ຮູ້ລະ ຈັກມັນຕູ້ອີ່ຫຍັງເປັນອີ່ຫຍັງເນາະ. ຄົນໄທກໍເກັ່ງເນາະ ໃຊ້ເປັນໝົດທຸກອັນພັນແນວເນາະທຸກຄົນເນາະ. ເບິ່ງນີ້ ສະເພາະໄອ້ກົດບັດນີ້ກໍບ່າວພອນນີ້ກົດເປັນ 20 30 ເທື່ອທຸກຄົນເອີຍ ເພື່ອຊິກົດບັດເປັນນີ້ກໍໄດ້. ມັນຄົນບໍ່ເຄີຍເຮັດເຄີຍຈັບເນາະທຸກຄົນເນາະ. ມື້ນັ້ນໄປກັບອ້າຍເພິ່ນ ກໍໃຫ້ອ້າຍເພິ່ນສອນເປັນ 10 20 ເທື່ອ ພໍໄດ້ເພິ່ນຊິເປັນນີ້. ເບິ່ງຄົນໄທເບິ່ງເຂົາມາຈິ້ມແລ້ວກົດປອກແປັກປອກແປັກປອກແປັກເປັນໂລດເນາະ. ເບິ່ງກວ່າ ໂອ້ ໄດ້ວ່າຄົນໄທ ໄດ້ວ່າເພິ່ນເຄີຍຢູ່ກັບປະເທດທີ່ພັດທະນານີ້ ເພິ່ນເຮັດຫຍັງກໍຄືເປັນໝົດເນາະ. ນີ້ ແລ້ວກໍຍ່າງແງກໆໆໆໄປຈິ້ມຂຶ້ນໂລດໂລດ. ບ່າວພອນເພື່ອຊິກົດນີ້ກໍເລັງແລ້ວເລັງອີກເນາະທຸກຄົນເນາະ ເພາະວ່າເຮົາບໍ່ເຄີຍຈັບເຄີຍບາຍເດ້. ບາງຄົນກໍວ່າບ່າວພອນຈະແມ່ນບໍ່ເປັນ ຈະແມ່ນໂງ່. ໂອ້ຍເນາະ ກໍຍອມແຫຼະນີ້. ບ່າວພອນເພື່ອຊິເຮັດເພື່ອຊິຫຍັງກໍຕ້ອງສຶກສາເສັ້ນທາງດີໆ. ຄົນມັນບໍ່ເຄີຍເຮັດບໍ່ເຄີຍໄປເນາະທຸກຄົນເນາະ ກໍຄ່ອຍໆຖາມຄ່ອຍໆເປັນຫັ້ນແຫຼະ. ຄົນເຮົາມັນກໍຄ່ອຍໆພັດທະນາເນາະທຸກຄົນ. ເບິ່ງນີ້ ມັນມີຫຼາຍຈໍຫຼາຍຫຍັງເດ້ນີ້. ໂອ້ ຄັນບໍ່ເຄີຍຈັບນີ້ກໍຊິຢ້ານໄດ້ຈັກໜ້ອຍໜຶ່ງ. ນີ້ ເອົາບ່າວພອນກົດເບິ່ງນີ້ ບາງອັນກໍຊິເລື່ອນຊິຫຍັງໄດ້ເດ້ນີ້. ຈິ້ມບໍ່ເປັນກໍບໍ່ຢາກຈິ້ມປານໃດແຫຼະເນາະ ຢ້ານເດ້ບ່າວພອນເນາະ. ນີ້ແຫຼະເຂົາເວົ້າບ້ານນອກເຂົ້າໃນເມືອງເນາະ. ແນວຢູ່ບ້ານບ່າວພອນມັນບໍ່ມີແນວນີ້ທຸກຄົນເດ້. ຢູ່ບ້ານກໍມີແຕ່ເຮັດໄຮ່ເຮັດນາ ມີແຕ່ເຮັດແນວເຮົາຊຳນານແລ້ວ ບໍ່ເຄີຍໄປນຳລົດນຳລາງເນາະ. ກໍຄືເວົ້າແຫຼະ ຄົນເຮົາມີເທື່ອທຳອິດ ມີເທື່ອຕໍ່ໄປ ມັນກໍຊິເລີ່ມເກັ່ງ ເລີ່ມໄປເປັນຫັ້ນລະ. ຄ່ອຍໆພັດທະນາເອົາ. ມາຢູ່ປະເທດໄທ ອີ່ຫຍັງກໍເຫັນ ອີ່ຫຍັງກໍເປັນນີ້ເນາະ. ນີ້ບ່າວພອນກໍຊິລອງຢອດເບິ່ງ. ບ່າວພອນກໍເລີ່ມໄປເປັນແລ້ວ ໄປລົດໄຟຟ້າເປັນ ແຕ່ຖ້າແບບວ່ານັ່ງລົດສາຍທາງນີ້ກໍລົງບໍ່ເປັນເດ້ທຸກຄົນເດ້. ລົດໄຟຟ້າຍັງວ່າມັນໄປງ່າຍເດ້ເນາະ ມີຄົນສອນຄົນຫຍັງ ແຕ່ຖ້ານັ່ງລົດເມນີ້ບ່າວພອນກໍຍັງບໍ່ກ້າເດ້. ຈັກໜ້ອຍມັນຊິເລີຍທາງຫຼອກທາງລົງເນາະ. ອີກຢູ່ນານໆດົນໆໄປກໍຊິເປັນເອງດອກ. ນີ້ ຫຼຽນມັນຊິທອນເປັນຫຼຽນເນາະທຸກຄົນເນາະ. ຕູ້ນີ້ກໍເນາະ ຊ່ອງຮັບຕົ໋ວເພິ່ນວ່າ ຮັບເງິນທອນ. ໂອ້ ເນາະ ມີຂຽນບອກສູ່ອັນພັນແນວເນາະ ລາຍລະອຽດຍິບຍ່ອຍເພິ່ນກໍລະບາຍໃຫ້ລະອຽດຍິບເລີຍເນາະ. ຄົນໄທເພິ່ນເຮັດເນາະ. ຢູ່ຫັ້ນກໍມີໝ່ອງຊື້ຕົ໋ວບໍ່ນີ້? ໂອ້ ເນາະ ຍອມລະຂ້ອຍນະ. ຖ້າຢູ່ບ້ານຂ້ອຍມີແບບນີ້ ຂ້ອຍກໍຊິເຄີຍຊິນ ແລ້ວກໍຊິເປັນຢູ່ດອກທຸກຄົນເດ້. ແຕ່ວ່າລະຢູ່ບ້ານບ່າວພອນມັນກໍບໍ່ມີແບບນີ້ເນາະ. ເບິ່ງຄົນກໍຍ່າງໄປ ປາດໂທ້ ຄົນໄທເນາະ ຫຼຽວໄປທາງໃດກໍຄືເວົ້າແຫຼະ ກາງຄືນຄືກາງເວັນເນາະ. ຢູ່ໄທນີ້ 4 5 ທຸ່ມກໍຄືກາງເວັນເນາະທຸກຄົນ. ຖ້າຢູ່ບ້ານບ່າວພອນນີ້ ທຸ່ມ 2 ທຸ່ມນີ້ຄົນນອນເບິດແລ້ວໃດ໋ທຸກຄົນເດ້. ຕາມຖະໜົນຫົນທາງບໍ່ມີຄົນແລ້ວໃດ໋ ບໍ່ວ່າຊິເປັນໃນເມືອງ ຫຼື ບ້ານນອກກໍຄືກັນໃດ໋. ຢູ່ໄທນີ້ຢູ່ 5 ທຸ່ມທ່ຽງຄືນນີ້ ຄົນບັດກຳລັງເລີກການເລີກງານເນາະ. ຄືເວົ້າແຫຼະ ປະເທດທີ່ຈະເລີນ ບັດເວລາມັນກໍຊິຈຳແນກອອກຫຼາຍເວລ່ຳເວລາເຮັດການເຮັດງານເນາະ. ບາງພື້ນທີ່ກໍຂະໜາດເຊເວັ່ນກໍຍັງເປີດ 24 ຊົ່ວໂມງ. ມາເຫັນແລກໆ ບ່າວພອນກໍຕົກໃຈ ເອົ້າ ເຊເວັ່ນຫຍັງບັດເປີດ 24 ຊົ່ວໂມງ? ຄິດວ່າຮ້ານຄ້າເນາະ ໝູ່ເພິ່ນກໍບອກວ່າເປັນເຊເວັ່ນເນາະ. ເວົ້າອີ່ຫຼີ ບ່າວພອນກໍບໍ່ເຄີຍເຫັນເດ້ຢູ່ບ້ານ ແຕ່ວ່າຢູ່ໃນເມືອງບໍ່ຮູ້ເນາະ. ບ່າວພອນກໍແມ່ນຊິວ່າເປັນຄົນໃນເມືອງເນາະ. ຖ້າເປັນຄົນໃນເມືອງ ຫຼືວ່າຢູ່ໝ່ອງຈະເລີນແດ່ກໍຊິຮູ້ຫຼາຍຢູ່ດອກທຸກຄົນ. ຄືວ່າກໍມາຮຽນເອົາຢູ່ໄທນີ້ແຫຼະ ບ່າວພອນກໍໄດ້ ມາຮູ້ມາເຫັນຢູ່ໄທ ເມືອບ້ານກໍຊິສະຫຼາດຫຼັກແຫຼມຂຶ້ນຢູ່ດອກ. ນະ ເດັກນ້ອຍໆກໍຍັງໄປເປັນເນາະ. ອ້າ ເກັ່ງຂະໜາດ. ແລ້ວບ່າວພອນຊິລອງຂຶ້ນໄປເບິ່ງເນາະບາດນີ້. ນີ້ ບ່າວພອນງົງຢ່າງດຽວຢູ່ປະເທດໄທນີ້ ເຫຼືອເຊື່ອແຮງກໍຄືຄົນໄທນີ້ມີມາລະຍາດ ແລ້ວກະຂຶ້ນມານີ້ຈະຄົນຫຼາຍສ່ຳໃດກໍຢ່າ ເຂົາເຈົ້າຄືຕໍ່ຄິວກັນເອງໄດ້ເນາະ. ບ່າວພອນແປກໃຈໝ່ອງນີ້ແຮງ ຄົນໄທເຮັດໄດ້ຈັ່ງໃດເນາະ. ຖ້າເປັນຢູ່ບ້ານບ່າວພອນນີ້ ຍາດກັນຊິງກັນຂຶ້ນ ຊິຢຽບຮອດຫົວກັນພຸ້ນໃດ໋ທຸກຄົນເດ້. ເບິ່ງຢູ່ໄທນີ້ເບິ່ງກວ່າ ມານີ້ເຂົາເຈົ້າຊິຢືນຕາມຊ່ອງວ່າງ ແລ້ວກໍຊິໃຫ້ຄົນນີ້ອອກມາຈາກລົດກ່ອນເນາະ. ເບິ່ງເດີນີ້ ຄົນໄທນີ້ຊິເປັນຮ້ອຍເປັນພັນ ເຂົາເຈົ້າກໍເຮັດໄດ້ເນາະ. ຫຼືວ່າເພິ່ນໄດ້ຮັບການຮຽນການສອນມາຕັ້ງແຕ່ເດັກນ້ອຍໆເນາະທຸກຄົນເນາະ. ເພາະວ່າການສຶກສາຢູ່ໄທນີ້ກໍຄືພັດທະນາຫຼາຍເນາະ ການຮຽນການສອນນີ້ ເຫັນບໍ່ ເພິ່ນຊິຢືນຕໍ່ຄິວກັນເອງນີ້ ເພິ່ນຊິຈົ່ງບ່ອນລູກສອນຊີ້ສອງອັນນີ້ ຊິໃຫ້ຄົນເດີນອອກມາ ຍ່າງອອກມາເນາະ. ບ່າວພອນກໍງົງເນາະ ນີ້ ແລ້ວກໍຢູ່ນີ້ກໍຊິມີປ້າຍມີຫຍັງໃຫ້ຄົນໄປຕາມສາຍໃດສາຍໃດເນາະ. ໂຕຢູ່ໄທນີ້ເນາະ ລະບົບການວາງແຜນຂອງລັດຖະບານ ຫຼືວ່າປະຊາຊົນເຂົາເຈົ້ານີ້ວາງແຜນໄດ້ດີເນາະ ການປູກສ້າງທຸກສິ່ງທຸກຢ່າງເນາະ. ໂອ້ ຂະໜາດຄົນຫຼາຍກໍຍັງບໍ່ວຸ່ນວາຍເດ້ນີ້. ຖ້າຢູ່ບ້ານບ່າວພອນນີ້ຄົນຫຼາຍແບບນີ້ນະ ໂອ້ຍ ພໍ່ແມ່ພີ່ນ້ອງເອີຍ ຄຸຍກັນນີ້ຫູຄືຊິແຕກນີ້ ຈັກເຂົາເວົ້າອີ່ຫຍັງ ວາກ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 . ນີ້ ຄົນໄທນີ້ຊິງຽບໆ ຍ່າງນີ້ຄືຄົນບໍ່ຮູ້ຈັກກັນເນາະ. ແຕ່ວ່າເວລາເຮົາໄປຖາມ ເຂົາເຈົ້າກໍບອກດີໆໄດ໋. ບ່າວພອນຫຼົງທາງນີ້ ເພາະວ່າບ່າວພອນຂຶ້ນລົດ ບ່າວພອນຕ້ອງຖາມຄົນທຸກຄົນເນາະ ຖາມວ່າ ບາງຄົນກໍໃສ່ຫູຟັງ ບ່າວພອນໄປຖາມ ພີ່ຄັບ ຂໍໂທດນະຄັບ ວ່າໄປນູ້ນໄປນີ້ ເຂົາກໍຖາມລະບາຍ ອະທິບາຍລະອຽດໃຫ້ບ່າວພອນຟັງເນາະ ແລ້ວກໍເວົ້າຈັ່ງຊັ້ນຈັ່ງຊີ້ ບ່າວພອນກໍເຂົ້າໃຈດີ ແລ້ວກໍເຂົາກໍໃສ່ໃຈເຮົາແທ້ໃດ໋ ຄົນໄທນີ້ ຍອມຮັບນະ ຈິດໃຈດີແຮງອີ່ຫຼີເນາະທຸກຄົນ. ນີ້ ຄືຢ່າງເຊັ່ນນີ້ ເພິ່ນລໍລົດນີ້ ເຫັນບໍ່ ເພິ່ນຊິໃຫ້ຄົນອອກມາກ່ອນບາງທີເນາະ ຖ້າຄົນບໍ່ຫຼາຍກໍເພິ່ນກໍຊິເຂົ້າຢູ່ ແຕ່ວ່າສ່ວນມາກກໍຊິໃຫ້ຄົນອອກມາກ່ອນເນາະ. ນີ້ຄືຂໍ້ດີຂອງຄົນໄທທີ່ເຂົາມີການສຶກສາສູງ ແລ້ວກໍມີມາລະຍາດເນາະທຸກຄົນ. ກໍຢາກໃຫ້ແບບວ່າປະເທດແບບອ້ອມຂ້າງທີ່ຍັງບໍ່ພັດທະນາມາເຫັນເນາະ. ນີ້ເຫັນບໍ່ ຄົນເດີນອອກມານີ້ ເຂົາຊິໃຫ້ຄົນເດີນອອກມາກ່ອນນີ້ ເຫັນບໍ່? ໂອ້ ເຮັດໄດ້ເນາະ ເຮັດໄດ້ດີແຮງເນາະ. ແບບນີ້ນະຍອມຮັບເລີຍນີ້ ພໍເຂົ້າມາໃນລົດກໍບໍ່ປາກບໍ່ສຽງອີກເດ້.